ມາຮອດນີ້ກໍໄປພົບບັນດາເດັກໆ ລູກຫຼານບ້ານເຮົານີ້ລະ ມາແຕ່ຫາກິນພີ່ນ້ອງເອີຍ ນີ້ເດ້. ໂອ້ ເບິ່ງດູອ້າຍປາເດ້ ເບິ່ງ ນີ້ໃຫຍ່ຊ່ຳນີ້ແລ້ວກໍຮູ້ຈັກຫາຢູ່ຫາກິນ ແລ້ວກໍຕາມພາສາບ້ານນອກເຮົານີ້ແຫຼະພີ່ນ້ອງເອີຍ ນີ້ເດ້. ໂອ້ ປານີ້ໄດ້ຫຼາຍຢູ່ເນາະອ້າຍເນາະ. ສະເອົາບໍ່ລູກ? ຮະ ເຮັດແນວໃດ? ງົມເອົາ ຕຶກເອົາ ເອົາແຫຕຶກ. ເປັນຢູ່ບໍ່ຕຶກແຫນະ? ຮະ ເບິ່ງດູປາ ມາພີ້ເບິ່ງດູ ເຄື່ອງ ໂອເຄ ໂອເຄ ໂອເຄ. ໂອ້ ໃຫຍ່ຊ່ຳນີ້ກໍຫາຢູ່ຫາກິນຊ່ອຍພໍ່ຊ່ອຍແມ່ໄດ້ເລີຍເດ້ນີ້. ທີ່ໃດຂຽດ? ຂຸດເບິ່ງດູ ຊອກຫາເບິ່ງດູ ຢູ່ໃສ? ຮະ? ໂອ້ ອີຫຼ້າກໍບັດຂຸດຂຽດນຳແມ່ອີກ. ໃສ? ເອົາຊອກເບິ່ງດູ ມັນຢູ່ແບບໃດຂຽດ? ບໍ່ມີນະ ບໍ່ມີເນາະ. ອັນນີ້ລະວິຖີຊີວິດເດີພີ່ນ້ອງເດີ ວິຖີຊີວິດຂອງອັນນ່າຊົນນະບົດບ້ານເຮົາເນາະ ການຫາຢູ່ຫາກິນມັນກໍຊິປະມານນີ້ພີ່ນ້ອງເອີຍ. ເດ້ ໝໍນີ້ເຮັດຍິງແຂ້ວຢູ່. ຮະ ໄດ້ຈັກໂຕລະຂຽດ? ບໍ່ ບໍ່ໄດ້ ບໍ່ໄດ້. ຫັ້ນ ບັນຍາກາດກະຄັກພີ່ນ້ອງເອີຍນະ ຊີວິດຂອງຊາວໄຮ່ຊາວນາເຮົາເນາະ ມີຜູ້ແບກໄມ້ໄງ່ຄອນ ມີຢູ່ຕາມໄຮ່ຕາມສວນແບບນີ້ແຫຼະ ການຫາຢູ່ຫາກິນກໍສະດວກສະບາຍພີ່ນ້ອງເອີຍເນາະ. ມີຜົນລະໄມ້ ຜົນລະປູກກໍຫຼາຍ ໝາກກະທັນກໍມີພີ່ນ້ອງເອີຍ. ອັນນີ້ກໍກົກໝາກກະທັນເດີພີ່ນ້ອງເດີເນາະ ທີ່ເພິ່ນປູກໄວ້ຕາມໄຮ່ຕາມສວນພີ່ນ້ອງ. ໝາກກະທັນກະດົກຫຼາຍພີ່ນ້ອງເອີຍ ມາເບິ່ງໃກ້ໆພີ່ນ້ອງ ນີ້ ເຫັນບໍ່ ໝາກກະທັນ. ໂອ້ ເປັນຕາແຊບພີ່ນ້ອງເອີຍເນາະ. ອັນນີ້ກົກໝາກກະທັນ ຢາກກິນສົ້ມກິນແຈ່ວກໍສະບາຍພີ່ນ້ອງ ຢູ່ໄຮ່ຢູ່ນາ ຖືດົກສົມຄວນພີ່ນ້ອງ ໝາກກະທັນກໍໄດ້.